ປາ ຮຽບຮ້ອຍ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ສຳລັບມື້ນີ້ເຮົາກະຊິເຂົ້າໄຮ່ ເຮົາພາເມຍໄປນອນໄຮ່ເນາະ. ເຮົາໄປນອນໄຮ່ມື້ນີ້ກະບໍ່ມີຫຍັງຫຼາຍເນາະທຸກຄົນ ເພາະວ່າໃນໝູ່ບ້ານເຂົາຄະລຳ ເຮົາໄປນອນອັນຟັງສຽງທຳມະຊາດ ແລ້ວກະຊິໄປເຮັດກິນເຮັດຢາກ ແລ້ວກະຊິນອນຟັງ ໄປນອນຟັງບັນຍາກາດໃນໄຮ່ເປັນຈັ່ງໃດ ເພາະວ່າຍາມນີ້ກະລະດູຍາມຝົນຕົກແລ້ວ ແລ້ວກະຊິໄປເບິ່ງເຂົ້າໃນໄຮ່ ແລະວ່າມັນສູງສ່ຳໃດແລ້ວ. ໄປທຸກຄົນ ໄປເບິ່ງນຳກັນ. ກະໂຕບໂຕນີ້ແຫຼະ ພວກເຮົາຊິມານອນ. ອັນນີ້ກໍຄືໂຕບຂອງພໍ່ ແລະ ແມ່ ເຮົາມານອນນີ້ ເພາະວ່າສະບາຍ ຍາມກາງຄືນເຮົາໄປເຍືອງເບິ່ງກົບຂຽດຢູ່ລຸ່ມພຸ້ນແຫຼະ. ຢູ່ລຸ່ມນີ້ກະມີໜອງ ຊິລອງໄປເຍືອງເບິ່ງກາງຄືນ ຊິມີກົບຂຽດ ກະຍັງບໍ່ທັນຮູ້ທຸກຄົນເອີຍ. ອຸປະກອນເຮົາຖືມາຄືນີ້ກະຄືທຸກຄົນ ມີໄຟ ມີຜ້າຫົ່ມ ມີເຕັນ ເພາະວ່າເຮົາບໍ່ໄດ້ຖືຢູ່ອັນມຸງ ສະບາຍ ເຮົາກາງເຕັນໄວ້ ຜ້າຫົ່ມ. ອັນນີ້ໝໍ້ເຮົາຊິເຮັດກິນທຸກຄົນ. ຢູ່ໃນໝໍ້ນີ້ກະມີແຕ່ພວກເຂົ້າສານ ແລະກະເກືອແປ້ງນົວທຸກຄົນເອີຍ. ເຮົາຖືມາ ອາຫານການກິນກະບໍ່ມີຫຍັງຫຼາຍ ກະຮອກໂຕໜຶ່ງເຮົາຍິງຫວ່າງເຊົ້ານີ້. ເມຍໄປລ້າງໝໍ້ ຊິຫຸງເຂົ້ານີ້ແຫຼະ. ສຳລັບອາຫານເຮົາສອງຄົນມື້ແລງນີ້ກະຄື ນີ້ທຸກຄົນ ຊິຂົ້ວກິນກະຮອກນີ້ລະນີ້ ເຮົາຍິງຫວ່າງເຊົ້ານີ້ລະ. ໂອ້ ສຸກລຽບຮ້ອຍແລ້ວເຂົ້ານີ້. ນີ້ ເຮົາຫຸງເຂົ້າສຸກແລ້ວກະເຮັດອາຫານຕໍ່. ນີ້ເຮົາຊອຍຫອມແດງ ຫອມມົນ ແລ້ວກະຫົວສີໄຄ ໃສ່ກະຮອກ ຕົ້ມກະຮອກທຸກຄົນເອີຍ. ໂອ້ ປົດລຽບຮ້ອຍ ໃສ່ເຄື່ອງຫອມເລີຍ. ປາ ເຄື່ອງຫອມຄົບຢູ່ໃນນີ້ເດີທຸກຄົນ. ໝາກພິກຫຼາຍໂພດ. ໂອ້ໂຫ ສຸກລຽບຮ້ອຍ. ໂອ້ ພໍດີສຸກ. ໂອ້ໂຫ ຖ້າຄ່ຳໆຈຶ່ງກິນເຂົ້າທຸກຄົນ. ຕອນນີ້ກໍຄືປະມານ 6 ໂມງຍັງແລ້ວ. ເຂັ້ມຂຸ້ນເລີຍ. ເຮົາເຮັດຂອງກິນໄວ້ຖ້າແລ້ວນະ ເຮົາຢ້ານຝົນຕົກທຸກຄົນ ຟ້າມືດ. ສຽງຈັກຈັ່ນຮ້ອງຍາມແລງໆ ຄຶກຄື້ນເລີຍທຸກຄົນ ເພາະວ່າອັນນີ້ກະແມ່ນຍາມລະດູເພິ່ນຮ້ອງ. ປາ ສຽງຟ້າຮ້ອງ ປາ ທາງນັ້ນຝົນຕົກແຮງແລ້ວທຸກຄົນເອີຍ. ໂອ້ຍ ຟ້າຮ້ອງ. ທາງນັ້ນຈະແມ່ນບ້ານເຮົາ ອັນນີ້ຈະແມ່ນທາງເຮົາລົງເມືອງ ເຮົາລົງແຂວງນີ້ແຫຼະ. ຂອງກິນເຮົາ ກະກຽມກິນເຂົ້າທຸກຄົນນີ້ ຢ້ານຝົນຕົກ. ມາພີ່ນ້ອງທຸກຄົນ ກິນເຂົ້ານຳກັນ. ເຮົາຢ້ານຝົນຕົກ ເຮົາກິນເຂົ້າກ່ອນ ຈັ່ງວ່ານອນເຮົາ. ເບິ່ງໃຫ້ເຈົ້າທີ່ເຈົ້າທາງກ່ອນ. ປູ່ຍ່າຕາຍາຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໆລວຍໆ. ມາທຸກຄົນມາ ກິນເຂົ້ານຳກັນນີ້ລະ. ເຮົາກຳລັງກິນເຂົ້າ ຟ້າຮ້ອງແລ້ວທາງນັ້ນ. ຄືນນີ້ນີ້ຕົກແຮງແນ່ນອນ. ແລ້ວກິນເຂົ້າຊິກະກຽມບ່ອນຢູ່ບ່ອນນອນ ຢ້ານຝົນຕົກແຮງທຸກຄົນ. ຕົ້ມກະຮອກນີ້ແຊບຂະໜາດ. ມາ ເມຍຢູ່ໃນກິນເຂົ້າອີ່ມແລ້ວ. ບັນຍາກາດນີ້ເລີ່ມມືດ ໄດ້ຍິນແຕ່ສຽງຈັກຈັ່ນຮ້ອງຄືນທັງທົ່ວປ່າເລີຍທຸກຄົນ. ຢູ່ແຖວແຜ່ນໄຮ່. ຕອນນີ້ກໍຄື 8 ໂມງແລ້ວ ເຮົາຊິລອງໄປເຍືອງເບິ່ງກົບຂຽດນີ້ແຫຼະ. ໜ້າຊິບໍ່ມີທຸກຄົນເດ້. ຄືນນີ້ນີ້ຟ້າຮ້ອງ ຫາກຝົນບໍ່ຕົກ. ກົບຂຽດຮ້ອງ ບໍ່ເຫັນກົບທຸກຄົນ. ແຖວນີ້ບໍ່ໄດ້ກົບຊ້ຳທຸກຄົນ ກຽມເມືອນອນແລ້ວ. ກົບຂຽດກໍບໍ່ໄດ້ຍິນມັນຮ້ອງຊ້ຳ. ເມືອນອນກ່ອນ ບໍ່ໄດ້ຫຍັງທຸກຄົນ. 9 ໂມງເຮົາຊິກະກຽມນອນເນາະ ເຮົາຊິບໍ່ໄດ້ກາງເຕັນ ເພາະວ່າໃນນີ້ກະບໍ່ໄດ້ກາງມຸ້ງ ອາດຈະຊິບໍ່ມີຍຸງໃນແຜ່ນໄຮ່ເນາະ ຄືບ່ອນມີໄມ້ບົງອາດຊິມີຍຸງ ແຖວນີ້ອາດຈະຊິບໍ່ມີ ເຮົາຊິບໍ່ກາງ. ອັນນີ້ເຮົາຊິປູເອົາ ປູ ກະກຽມນອນ. ທີນີ້ເຮົາໝູນເອົາ ເອົາໃຫ້ບາດ. ໝູນເອົາ. ນອນ. ກ່ອນເຮົາຈະນອນ ເຮົາຕ້ອງປິດໄຟ ເພາະວ່າຢ້ານໄຟເບັດອັນນີ້ເບິດ ຕອນເດິກໆນີ້ເຮົາຢ້ານບໍ່ພໍ. ປິດໄຟກ່ອນ ຈຶ່ງນອນເອົາ. ນີ້ ໄຟເຮົາກໍດັງໄວ້ຢູ່ນີ້. ເມຍກໍນອນຫຼັບ ຫຼັບແລ້ວ. ນອນກ່ອນເດີພີ່ນ້ອງເອີຍ.